ບາຍດີທຸກຄົນ ມື້ນີ້ກໍເປັນມື້ວັນເສົາເນາະ ເປັນມື້ວັນຢຸດທີ່ຂ້າລາຊະການ ເຮົາກໍບໍ່ມີວຽກຫຍັງ ກໍຊິໄດ້ຂ້າມມາຝັ່ງໄທອີກແລ້ວ ມາຊອກໃສ່ນ້ຳມັນ ຊື້ອາຫົງອາຫານກິນເປັນຊັ້ນແຫຼະ ເພາະວ່າຢູ່ເມືອງລາວກໍມີຢູ່ ເລື່ອງນ້ຳມັນເນີ້ຍພໍມີ ແຕ່ວ່າລາຄານີ້ອາດຈະບໍ່ຄືກັນ. ລາຄາຢູ່ເມືອງລາວນີ້ຂຶ້ນເກືອບທຸກມື້ ດຽວນີ້ຢູ່ປ້ຳນ້ຳມັນພລັສນັ້ນ 44 ເກືອບ 45 ຕົກເປັນລິດໜຶ່ງ ຄັນວ່າເງິນດອນເນາະ ກໍເປັນ 2 ດອນປາຍແລ້ວ. ອັນນີ້ມື້ວານນີ້ເຮົາກໍໃສ່ 500,000 500,000 ນີ້ກໍ 25 26 ດອນ ແລ້ວກໍໄດ້ປະມານ 10 ລິດເທົ່ານັ້ນ. ແລ່ນໄປໃສ ເຂົ້າມາໃນເມືອງກໍຢາກໝົດແລ້ວເດ້ ບາດນີ້ເຮົາກໍມີໂອກາດທີ່ວ່າ ໂອເຄ ຂ້າມມາທາງໄທນີ້ ຂ້າມມາໜອງຄາຍ ເຮົາກໍເສຍເງິນແຕ່ເທົ່າໃດ 200-300 ບາດເນາະ ທັງລົດທັງລາງ ພາສປອດລົດ ແລ່ນໜັງສືແລ້ວ ກໍຂ້າມມາໃສ່. ແຕ່ເມືອງໄທກໍບາງປ້ຳເພິ່ນກໍໃຫ້ ສ່ວນຫຼາຍກໍແມ່ນໃຫ້ 500 ບາດຕໍ່ປ້ຳ ແຕ່ປ້ຳໜຶ່ງຫັ້ນໃຫ້ເຕັມ. ແຕ່ຢູ່ເມືອງໄທນີ້ເຂົາເຈົ້າກໍເອົາແກລອນ ເອົາຟຸ້ຍ ເອົາແທ່ງໃຫຍ່ໆມາໃສ່ເອົາໂລດ. ມັນກໍເປັນບາງປ້ຳເດີ ແຕ່ເລື່ອງມີ ມີບໍ່ ມີ ມີໝົດທຸກປ້ຳ. ແຕ່ຢູ່ເມືອງລາວເຮົາແທ້ກໍ ໂອ້ ລົດຕາມຖະໜົນຫົນທາງນີ້ກໍຫຼຸດລົງໄປຫຼາຍແລ້ວ ເພາະວ່າກໍບໍ່ໄດ້ຂີ້ຫຼິ້ນຂີ້ຫົວ ບໍ່ໄດ້ໄປຫຼອກເໝືອນທີ່ຜ່ານມາແລ້ວ ເພາະວ່ານ້ຳມັນນີ້ມັນແພງເດ້ ແລະ ຊ່ວງນີ້ກໍລົດໄຟຟ້າກໍມີລາຄາຂຶ້ນມາ ໄດ້ຂາຍດັບຂາຍດີ. ບາດນີ້ລົດໄຟຟ້າເນາະ ລົດຈັກ ລົດຖີບ ລົດໄຟຟ້າ ລົດໃຫຍ່. ອັນນີ້ເຮົາກໍໄດ້ຂ້າມມາຮອດຟາກນີ້ແລ້ວ ກໍຊິໄດ້ແລ່ນໜັງສືຂຶ້ນຄືເກົ່າ ຕໍ່ໜັງສືລົດ ໜັງສືຄົນຂ້າມປະເທດ. ລົດລາວເຮົາກໍຂ້າມໄປຂ້າມມາທາງໄທ ໄທກໍຂ້າມໄປຂ້າມມາຄືກັນ ຂ້າມໄດ້ສະດວກສະບາຍດຽວນີ້. ວີຊາເຮົາກໍມາຂໍຢູ່ທັດດ່ານນີ້ກໍບໍ່ຍາກ ບໍ່ຈຳເປັນຊິໄດ້ໄປຕໍ່ຢູ່ດົງອະໂສກ ເພາະຊິໄດ້ຖ້າເປັນມື້. ອັນນີ້ຖ້າວ່າຜູ້ໃດຢາກຕໍ່ວີຊາກໍມີແຕ່ວ່າຂ້າມມາໜອງຄາຍນີ້ ແລ້ວກໍຍ່າງຄືນ ຍ່າງຄືນ ເພິ່ນກໍຕີຕາໃຫ້ໂລດບາດນັ້ນນະ ກໍເສຍ 40 ໂດລາ ກໍຕາມທີ່ວ່າພາສີຂອງເພິ່ນເນາະ ຕາມວີຊາ ຄົນລະ 40 ດອນ. ບາດນີ້ເຮົາກໍໄດ້ຂ້າມມາຮອດໜອງຄາຍແລ້ວ ທ່າດ່ານ ເຮົາກໍຊິໄດ້ຊອກຈອດລົດ ແລ້ວກໍຊິໄປຫາຕໍ່ໜັງສືບາດນີ້ນະ. ເອົາ ໃນທີ່ສຸດເຮົາກໍໄດ້ແລ່ນໜັງສືເປັນທີ່ຮຽບຮ້ອຍແລ້ວ ກໍໄປເລາະຊື້ເຄື່ອງຊື້ຂອງ ຫຼືຊອກກິນເຂົ້າສວຍແລ້ວບາດນີ້. ຂໍໂທດຂໍອະໄພທີ່ວ່າກ້ອງບໍ່ນຽນພໍປານໃດ ເພາະວ່າມື້ໜຶ່ງຂັບລົດ ມື້ໜຶ່ງຈັບກ້ອງເນາະ. ຢູ່ທາງຂວາມືນີ້ ທາງຄັນຮົ່ມຫຼາຍໆນີ້ ຈະເປັນບ່ອນຊື້ຂອງຂາຍ ທີ່ວ່າຄົນລາວມັກຈະມາແວະຊື້ຂອງຝາກຂອງຕ້ອນເນາະ ຄືເປັນອາຫານທະເລ ລາຄາຖືກ ຂ້າມຂອງກັບບ້ານ. ຕົງທາງໜ້ານີ້ກໍຊິແມ່ນເປັນລາງລົດໄຟເນາະ, ຂວາມືຈະເປັນຕະຫຼາດຄອງຖົມ. ທຸກໆວັນອາທິດ ຄົນລາວເຮົາຈະເຕັມຕຶ້ງຢູ່ນີ້ແຫຼະ ເພາະວ່າມາຊື້ອາຫານການກິນ ຂອງຝາກຂອງຕ້ອນຢູ່ນີ້ ເຕັມຢູ່ນີ້ເລີຍ. ນີ້ ທາງນີ້ ເປັນເດີ່ນນີ້ແມ່ນເຕັມເບິດໆແລ້ວນີ້. ຕອນນີ້ເຮົາກຳລັງມຸ່ງໜ້າເຂົ້າໄປເມືອງໜອງຄາຍ. ອາກາດນີ້ກະຈະພໍໆກັນ ກະບໍ່ໄດ້ໄກກັນຈາກຝັ່ງລາວຝັ່ງໄທເນາະ ປະມານກິໂລໜຶ່ງກິໂລປາຍ ທີ່ວ່າຂ້າມຂອງມານີ້. ກັນເລີຍ. ເຮົາຕ້ອງລ້ຽວຊ້າຍ ເພາະສີ່ແຍກໄຟແດງໄປອຸດອນຫັ້ນ ຈະມີຕຳຫຼວດຢູ່ຫັ້ນຕະຫຼອດ. ເພາະຕຳຫຼວດໄທນີ້ມັກຫຼາຍເດ້ ປ້າຍເຫຼືອງໆ ລົດມາແຕ່ລາວນີ້ຈະໄດ້ຖືກປັບຖືກໃໝຢູ່ຕະຫຼອດ ຖ້າບໍ່ໃຊ້ສິດແປ້ວນີ້ກໍແມ່ນ 1000 ບາດໂລດເດີ. ແລະໂຕທີສອງຫັ້ນກໍແມ່ນຢູ່ໜອງສອງຫ້ອງ ແຕ່ວ່າເຂົາເຈົ້າມາກວດລົດ ກວດລົດຄົນລາວໂດຍສະເພາະນະ ຄັນຊິເວົ້າແລ້ວກໍໄດ້ ບໍ່ເຫັນກວດລົດຄົນໄທ. ຫົນທາງທີ່ຕົງໄປນີ້ກໍຊິໄປສີຊຽງໃໝ່ ທ່າບໍ່ເນາະ ກະແຕ່ນີ້ໄປຮອດສີຊຽງໃໝ່ກະປະມານ 40 ກິໂລ ທີ່ວ່າມັນເຄິ່ງອັນນ່າ ວັດໄຕໃຫຍ່ ໜອງຄາຍ ບໍ່ແມ່ນ ຂໍໂທດຫຼາຍໆ ສີໄຄເນາະ ສີຊຽງໃໝ່ ບໍ່ແມ່ນຊຽງໃໝ່ລຳປາງ. ອັນນີ້ຈະເປັນເສັ້ນໃນທີ່ວ່າເຮົາຫຼີກລ່ຽງຕຳຫຼວດເຂົ້າມາທາງຫຼັງ ແຕ່ອັນນີ້ປອດໄພເດີພີ່ນ້ອງເດີ ມາທາງໃນນີ້ປອດໄພ ແລ້ວກໍໄປອອກກາຍສີ່ແຍກອຸດອນຫັ້ນ ແລ້ວກໍໄປເສັ້ນກາງ ແລ້ວກໍ ຫຼືວ່າກັບຂຶ້ນມາໝ່ອງເກົ່າກໍໄດ້ ລ້ຽວຊ້າຍຂຶ້ນອຸດອນ. ຖະໜົນຫົນທາງບ້ານເມືອງເຂົາເຈົ້າກະສະອາດສະອ້າງດີ. ມື້ນີ້ສະແດງວ່າບໍ່ແອອັດປານໃດ ຄົນລາວກະຈະບໍ່ຫຼາຍພໍປານໃດ ເພາະວ່າຖືກມື້ວັນທິດ ມື້ທີ່ວ່າມີເຂົາເຈົ້າເປີດຕະຫຼາດນັດ ຕະຫຼາດຄອງຖົມ ແລ້ວແມ່ນຄົນລາວມັກຈະຂ້າມມາຊື້ຂອງຫັ້ນແຫຼະ. ເອົາ ທາງຊ້າຍມືນີ້ກໍຈະເປັນໂຮງພະຍາບານໜອງຄາຍ ທີ່ວ່າຄົນລາວມັກຈະຂ້າມມາໜອງຄາຍມາໂຮງໝໍນີ້ເນາະ. ຄັນຜູ້ທີ່ວ່າມີລົດແດ່ກໍຊິຂ້າມໄປຮອດພຸ້ນແຫຼະ ບໍ່ແມ່ນຂ້າມ ແຕ່ວ່າໄປຮອດຂອນແກ່ນ. ເພາະວ່າມັນເປັນໂຮງໝໍໃຫຍ່ ທີ່ວ່າເຄສທີ່ວ່າໜັກໆ ກວ່າໝູ່ແດ່ ແມ່ນຄົນລາວມັກຈະຂ້າມໄປໂຮງໝໍຂອນແກ່ນພຸ້ນແຫຼະ. ເອົາ ເຮົາມາຄົນດຽວກະຊອກກິນງ່າຍໆ ເຢັນຕາຟູ ຢູ່ໜອງຄາຍ ທີ່ວ່າເຂົ້າໄປໃນຫັ້ນແຫຼະ ແມ່ນ Walking Street ເລີຍ ເຂົ້າໄປໃນ ຍ່າງຮອດເຖິງທ່າສະເດັດພຸ້ນລະ. ຮ້ານນີ້ລະແມ່ນຢູ່ຕໍ່ໜ້າປະຕູຂອງ Walking Street ນີ້ເດີ ເສັ້ນໃນ. ນີ້ເປັນຕາແຊບບໍ່ນີ້ ບາດນີ້ເຢັນຕາຟູ. ຜູ້ໃດກາຍໄປກາຍມາກໍລອງມາຊີມເບິ່ງເດີ ຢູ່ທາງໜ້າປະຕູຂອງ Walking Street ນີ້ແຫຼະ. ເອົາ ເສັ້ນນີ້ກໍແມ່ນເສັ້ນໃນເມືອງໜອງຄາຍເນາະ. ທາງຊ້າຍມືນີ້ຈະເປັນໂຮງໜັງເກົ່າ ອອກສູນໜອງຄາຍມາກໍປະມານ 3-4 ກິໂລ ຈ້າງລົດ 7 ບາດ 3 ບາດບໍ 7 ບາດນີ້ກໍບໍ່ຄ່ອຍຈື່ພໍປານໃດນະ ເພາະເຮົາກໍເຄີຍອອກມາເບິ່ງໜັງຢູ່ ສະໄໝແຕ່ກີ້. ສະໄໝແຕ່ກີ້ແມ່ນຄົນກຳລັງເຮີກັນເລື່ອງໂຮງໜັງເນາະ ໄດ້ເບິ່ງນອກເບິ່ງໜັງກໍວ່າດີໃຈມ່ວນແຫຼະ ຈ້າງລົດໂດຍສານອອກມາ ມາເບິ່ງໜັງ. ດຽວນີ້ເພິ່ນກະປ່ຽນແປງໄປຫຼາຍຢ່າງຫຼາຍແນວແລ້ວ ຈະບໍ່ມີແລ້ວໂຮງໜັງດຽວນີ້ນະ. ນີ້ຢູ່ຊ້າຍມືນີ້ແຫຼະນະ ໂຮງໜັງ ໂຮງໜັງເມືອງໜອງຄາຍ. ບັດນີ້ເຮົາກໍຊິຊອກຫາປ້ຳນ້ຳມັນບັດນີ້. ແລ້ວເຮົາກໍມາເຈີປ້ຳ Plus ເພິ່ນໃຫ້ໃສ່ເຕັມໄດ້ເລີຍ ແຕ່ ປຕທ ນີ້ຈະໃຫ້ 500 ບາດ ຫຍັງກໍເອົາເຕັມໄວ້ສາກ່ອນ ແຕ່ແພງລື່ນກັນກໍບໍ່ພໍປະມານດອກ ເຝີຖ້ວຍໜຶ່ງເທົ່ານັ້ນແຫຼະ. ນີ້ກໍລົດລາວ ມາຊອກໃສ່ໄວ້ກ່ອນ. ເອົາ ເຮົາກໍບໍ່ໄດ້ເປັນຫ່ວງແລ້ວ ເຂົ້າປ້ຳດຽວເຕັມເລີຍ ເກືອບ 2,000 ບາດ 1,800 ເຕັມອັດຍັດ ບໍ່ຕ້ອງເປັນຫ່ວງຫຍັງແລ້ວບາດນີ້ນະ. ລວມກັບພາສປອດລົດກະປະມານ 200 ປາຍ 300 ອາທິດໜຶ່ງເຮົາກໍມາຂ້າມມາປະມານເທື່ອໜຶ່ງສອງເທື່ອ ໃກ້ໆ ງ່າຍໆອີກ. ມາເຮົາກໍບໍ່ມາວັນທິດ ເປັນມື້ທຳມະດາ ຫຼືວ່າວັນເສົາຈັ່ງຊີ້ກະ ຄົນກະບໍ່ໄດ້ຄ່ອຍມາ. ສ່ວນຫຼາຍຄົນລາວເຮົາຂ້າມມາເບື້ອງນີ້ກໍແມ່ນຈະເປັນມື້ວັນອາທິດ ເພາະວ່າທຸກຄົນຫັ້ນຂ້າມມາ ມາຊື້ອາຫານການກິນ ຂອງຝາກຂອງຕ້ອນ ອາຫານທະເລເນາະ. ນີ້ກໍຊິເຂົ້າເລາະຢູ່ແຖວອ້ອມແອ້ມນີ້ແຫຼະ. ຄັນຊິໄປອຸດອນກໍປະຢັດນ້ຳມັນ ຂ້າມມາໃສ່ແລ້ວກໍຊື້ເຄື່ອງຊື້ຂອງເລັກໆນ້ອຍໆ ແລ້ວເຮົາກໍເລາະຫຼິ້ນເລາະກິນຢູ່ນີ້ ຄ່ຳແລ້ວກໍເຂົ້າເມືອ ພີ່ນ້ອງເອີຍ. ນີ້ຊີວິດການເປັນຢູ່ທີ່ວ່າ ຄົນທີ່ວ່າບຳນານຢູ່ເມືອງລາວເນາະ ຢາກໄປໃສກໍໄດ້ໄປ. ມາຢູ່ບ່ອນທີ່ວ່າບ້ານເມືອງຈະເລີນ ແລ້ວກະຊອກຢູ່ຊອກກິນ ຊອກໄປຊອກມາ ບ່ອນໃດມ່ວນ ບ່ອນໃດຊື່ນກໍໄປ ໄປຕາມພາສາ. ເຮົາກໍຊິ ຂໍໂທດເດີ ມຸ່ງໜ້າເຂົ້າໄປແມັກໂຄພຸ້ນແຫຼະ ແລ້ວກໍໂລຕັສ. ຊ້າຍມືນີ້ກໍຊິແຍກໄປທາງບຶງການ ຫຼືວ່າໄປສູນໜອງຄາຍເນາະ. ດຽວຊິພາທຸກຄົນເຂົ້າໄປເບິ່ງສູນໜອງຄາຍສະໄໝຕະກີ້. ຂາໄດ້ມາເທື່ອໜຶ່ງ ຫວ່າງ 5 ປີຫຼັງຫັ້ນ ມັນຈະບໍ່ມີສູນແລ້ວ ແຕ່ມັນຈະເປັນກົມກອງ ຫຼືວ່າຄ້າຍທະຫານຕຳຫຼວດ ສະໄໝທີ່ວ່າຜູ້ຂ້າມາ 1986 ເນາະ ໄດ້ຊິຕິເຊັນ ແລ້ວກະຟ້າວມາເມືອງໄທ ສກທ ຍັງຄືເກົ່າ. ແຕ່ສູນໜອງຄາຍມັນກໍປ່ຽນໄປແລ້ວ ເຂົາເຈົ້າກໍສ້າງເປັນຕຶກ ແຕ່ວ່າຕົ້ນໄມ້ນີ້ໃຫຍ່ ແຕ່ມາ 5 ປີຫຼັງ ແປວ່າຕົ້ນໄມ້ສູນໜອງຄາຍຫັ້ນມັນຂຶ້ນມາ ແປວ່າກວາດບໍ່ຫຸ້ມເລີຍ ສອງຄົນພຸ້ນລະ ກຳວາກັນນະ ຈັ່ງຄ່ອຍຊິຫຸ້ມກັນ. ເຮົາກໍຊິຊອກຢູເທີນໄປ ລໍເບິ່ງສູນໜອງຄາຍ ໜອງສະໂນ ບ້ານເບິກ ໄປເບິ່ງອະດີດທີ່ວ່າເຮົາເຄີຍຢູ່ຫັ້ນ ສູນໜອງຄາຍເນາະ. ເອົາ ຖ້າໄປເບິ່ງນຳກັນ. ເອົາ ເຮົາກໍຊິຖ່າຍໃຫ້ທ່ານຜູ້ຊົມໄດ້ຮູ້ໄດ້ເຫັນ ຢູ່ເມືອງໜອງຄາຍເນາະ. ລ້ຽວຊ້າຍໄປ ອາດຈະເປັນຂົວ ຫຼືວ່າສະພານໜອງຄາຍເຂົ້າວຽງຈັນເນາະ ຊ້າຍມື. ບາດນີ້ຂວາມືເຮົາຊິໄປໂພນວິໄສ ດຽວໄປສູນໜອງຄາຍນີ້ແຫຼະ. ແລະ ສາເຫດເພາະທີ່ວ່າເຮົາໄດ້ເຂົ້າໄປເສັ້ນໃນ ຍ້ອນວ່າຫຼີກລ່ຽງຕຳຫຼວດ, ແຕ່ວ່າເຮົາກໍແມ່ນມີໜັງສືຄົບໝົດທຸກຢ່າງ, ແຕ່ວ່າຂີ້ຄ້ານລົງລົດ ເພາະມັນຮ້ອນ ແດດຮ້ອນ. ນີ້ສີ່ແຍກຕົວນີ້ເດີ ໝ່ອງຕູບໃດແມ່ນຕູບຕຳຫຼວດແຫຼະ, ເຂົາເຈົ້າຈະລັດລົດຄົນລາວຫັ້ນນະ. ຢູ່ຂວາມືນີ້ເດີພີ່ນ້ອງ, ຫົນທາງເຂົ້າບ້ານເບິກ ຈະມີລົດຕຸກໆແລ່ນອອກມາຫັ້ນ ແມ່ນທາງເຂົ້າໄປບ້ານເບິກ. ທີ່ວ່າຫຼຽວເຫັນທີ່ວ່າກຳແພງຂາວຫັ້ນ ແມ່ນມັນສູນໜອງຄາຍຢູ່ຂວາມື. ຈຸດນີ້ລະແມ່ນຢູ່ບ້ານເບິກ, ແຕ່ວ່າມັນກໍບໍ່ມີຫຍັງໃຫ້ເບິ່ງແລ້ວ ເພາະວ່າມັນກໍປ່ຽນແປງໄປຫຼາຍແລ້ວ. ຄື ສກທ ເຂົາເຈົ້າກໍສ້າງເປັນບ້ານເປັນເມືອງ ເປັນໂຮງລາໂຮງການໝົດແລ້ວ. ນີ້ມີແຕ່ຕົ້ນໄມ້ ຕົ້ນໄມ້ ຕົ້ນໄມ້ນີ້ເຂົາເຈົ້າຈະປ້ຳຖິ້ມແລ້ວ. ເພາະແຕ່ກີ້ຜູ້ຂ້າມາເຫັນແລ້ວແມ່ນຕົ້ນບັກໃຫຍ່ໆພຸ້ນລະ ສີ່ຫ້າຕົ້ນຢູ່ທາງໜ້າ, ມັນເກີດຂຶ້ນທຳມະຊາດເອງ. ຕົງໄປນີ້ກໍນີ້ມັນເລີຍບຶງການເລີຍ. ບຶງການກໍຊິປະມານ 300 ກິໂລກວ່າໆ. ນີ້ແຫຼະ ຂວາມືນີ້ແຫຼະ ໜອງສະໂນເດີພີ່ນ້ອງເດີ. ອັນນີ້ແມ່ນສູນໜອງຄາຍສະໄໝແຕ່ກີ້. ນີ້ມັນຈະເປັນຄ້າຍທະຫານ ຫຼືວ່າຄ້າຍຕຳຫຼວດນີ້ແຫຼະ. ຈະຖ່າຍທອດໃຫ້ທຸກຄົນໄດ້ຮູ້ໄດ້ເຫັນວ່າມັນຢູ່ໃສ. ນີ້ຍັງເປັນ ອາດຈະເປັນຄ້າຍພວກຕຳຫຼວດ ຫຼືວ່າຄ້າຍທະຫານນີ້ແຫຼະ ປະມານນີ້ແຫຼະ. ກໍຍັງຢູ່ໃນສະພາບນີ້ ກໍມີແຕ່ຕົ້ນໄມ້ແລ້ວຂຶ້ນມາ. ນີ້ແມ່ນໝົດລະ ທີ່ວ່າເປັນສູນໜອງຄາຍ ທີ່ວ່າເປັນຮົ້ວຂາວ ທີ່ຜ່ານມາເມື່ອກີ້. ຈຸດນັ້ນຂຶ້ນມາສົນສຸດທີ່ວ່າເຖິງໂຮງການເຂົາເຈົ້າ. ຮົ້ວອ້ອມຢູ່ນີ້ແມ່ນໝົດຫັ້ນລະ ຮົ້ວອ້ອມ ຮົ້ວອ້ອມຢູ່ນີ້. ມັນບໍ່ໄດ້ເປັນຄືແຕ່ເກົ່າແລ້ວ ໜອງຄາຍນະ ເພາະວ່າມັນກໍປ່ຽນແປງໄປເບິດແລ້ວ. ນີ້ປາກປະຕູເຂົ້າສູນໜອງຄາຍແລ້ວ ຢູ່ແຕ່ນີ້ເດີ. ອັນນີ້ແມ່ນປາກປະຕູໜອງຄາຍແລ້ວນີ້. ສົ່ງມາເບື້ອງນີ້ແລ້ວແມ່ນໜອງສະໂນແຫຼະ ຢູ່ຕະກີ້ນະ. ນີ້ ຮົ້ວຂາວໆນີ້ແຫຼະ. ອັນນີ້ເຮົາຊິພາທຸກຄົນທີ່ວ່າຂີ່ເຂົ້າໄປໃນ ວ່າມີຫຍັງບໍ່ ມີຫຍັງແດ່ທີ່ວ່າອ້ອມແອ້ມ ທີ່ວ່າຂ້າງລຽບໜອງສະໂນຂຶ້ນໄປຮອດບ້ານເບິກເນາະ. ນີ້ຫົນທາງບ້ານເບິກ. ນີ້ ສະພາບຈະເປັນແບບນີ້ ມີແຕ່ຕົ້ນໄມ້ ເພາະວ່າມັນຂຶ້ນມາແລ້ວ. ຕົ້ນໄມ້ນີ້ມັນສຸມຂຶ້ນມາ ກໍຄືວ່າແລ້ວນະ 40-50 ປີແລ້ວເນາະ ສູນໜອງຄາຍກໍໄດ້. ສະໄໝແຕ່ກີ້ຜູ້ຂ້າກໍຢູ່ເຂດ 9 ກໍຕິດສູນມົ້ງ ອາຄານມົ້ງທາງຫຼັງເລີຍ. ອອກເຂົ້າສູນໜອງຄາຍເຂົ້າໄປແລ້ວແມ່ນ ຊື່ຈັດຂຶ້ນໄປແລ້ວແມ່ນເຂດ 9 ໂລດ ຢູ່ທາງຫຼັງໝູ່ ກະປົນກັນກັບທີ່ວ່າລາວມົ້ງຢູ່ຫັ້ນເນາະ. ຢູ່ຂວາມືນີ້ຈະເປັນບ້ານເບີກ. ອັນນີ້ໃຜຊິຮູ້ບ້ານເບີກບໍ່? ເພາະວ່າເຂດ 9 ນີ້ຈະໄດ້ອອກມາຕັກນ້ຳຕັກໃນ ຫຼືວ່າມາອາບນ້ຳຢູ່ເຂດ 9 ພີ້ນອກເບິດ. ແຕ່ສະໄໝກ່ອນນີ້ເປັນໄຮ່ນາ ສະໄໝກ່ອນນີ້ເປັນໄຮ່ນາໝົດ ແຄມສູນເນາະ. ພວກເຮົາກໍໄດ້ອອກມາອາບນ້ຳອາບໃນ ລັກຊື້ຖອກຊື້ຖ່ານ. ບາດນີ້ມັນກໍເປັນບ້ານເຮືອນຄົນເບິດເລີຍເດ້ ໄຮ່ນາກໍບໍ່ມີບາດນີ້ນະ. ນີ້ມາສຸດຢູ່ໝ່ອງນີ້ ສູນໜອງຄາຍນະ ຕິດບ້ານເບີກເລີຍລະ. ເອົາ ຜູ້ໃດໄດ້ເບິ່ງວິດີໂອນີ້ແລ້ວກໍຢ່າລືມຕິດຕາມແດ່ເດີ Subscribe ແດ່ເດີ. ຂອບອົກຂອບໃຈ ບາຍບາຍ.